ໃນວັນທີ 6 ມີນາ 2026 ກົມສ່ວຍສາອາກອນ ກະຊວງການເງິນ ໄດ້ຈັດພິທີປິດຊຸດຝຶກອົບຮົມການນຳໃຊ້ລະບົບແທັກລິສ ປະຈຳປີ 2026 ຊຸດທີ 1 ໂດຍການເປັນປະທານຂອງທ່ານ ອະນຸວົງ ບົວພັນ ຮອງຫົວໜ້າກົມສ່ວຍສາອາກອນ, ມີບັນດາທ່ານຫົວໜ້າພະແນກ, ຄະນະພະແນກ, ຄະນະຮັບຜິດຊອບຈັດຝຶກອົບຮົມ, ວິທະຍາກອນ, ຄູຝຶກ ແລະ ນັກສຳມະນາກອນເຂົ້າຮ່ວມ. ໂດຍປະຕິບັດຕາມຂໍ້ຕົກລົງຂອງລັດຖະມົນຕີກະຊວງການເງິນ ສະບັບເລກທີ 0661/ກງ ລົງວັນທີ 17 ກຸມພາ 2026 ວ່າດ້ວຍການອະນຸມັດຈັດຝຶກອົບຮົມການນຳໃຊ້ລະບົບຄຸ້ມຄອງລາຍຮັບສ່ວຍສາອາກອນ ຫຼື ແທັກລິສ ປະຈຳປີ 2026 ໃຫ້ແກ່ພະນັກງານຂອງກົມສ່ວຍສາອາກອນ, ສ່ວຍສາອາກອນປະຈຳເມືອງ ແລະ ນະຄອນໃນຂອບເຂດທົ່ວປະເທດ, ເຊິ່ງໄດ້ຈັດເປັນເວລາ 5 ວັນເຕັມໃນສີ່ໂມດູນ. ການຝຶກອົບຮົມໃນຄັ້ງນີ້ຖືເປັນການຝຶກອົບຮົມການນຳໃຊ້ລະບົບທີ່ປັບປຸງຂຶ້ນມາໃໝ່ ເພື່ອຈະເອົາໄປນຳໃຊ້ຕົວຈິງໃນໄວໆນີ້ ແລະ ທັງເປັນການເອກະພາບກັນໃຫ້ຈັດຕັ້ງປະຕິບັດກົນໄກໃຫ້ຖືກຕ້ອງໄປລວງດຽວກັນໃນທົ່ວປະເທດ, ເຊິ່ງໄດ້ນຳເອົາເນື້ອໃນຈຸດທີ່ສຳຄັນທີ່ເປັນສິ່ງໃໝ່ ແລະ ທັງແກ້ຈຸດຄົງຄ້າງທີ່ເຄີຍມີມາໃຫ້ຄົບຖ້ວນ ຈາກຄະນະຮັບຜິດຊອບຈັດຝຶກອົບຮົມ, ວິທະຍາກອນ, ຄູຝຶກ ເອົາໃຈໃສ່ປະຕິບັດໜ້າທີ່ຂອງຕົນຢ່າງເຕັມສ່ວນ. ນັກສຳມະນາກອນກໍເປີດໃຈນຳສະເໜີແລກປ່ຽນບັນຫາຕ່າງໆທີ່ເກີດຂຶ້ນຢູ່ທ້ອງຖິ່ນ ອັນຕິດພັນກັບການນຳໃຊ້ຂອງແຕ່ລະໂມດູນກັບສູນກາງ ແລະ ເມືອງອື່ນ, ພ້ອມກັບຖອດຖອນເອົາບົດຮຽນອັນດີຈາກເມືອງອື່ນ. ໂອກາດນີ້ ທ່ານ ອະນຸວົງ ບົວພັນ ຮອງຫົວໜ້າກົມສ່ວຍສາອາກອນ ໄດ້ເນັ້ນໃຫ້ນຳເອົາຄວາມຮູ້ບົດຮຽນທີ່ໄດ້ຝຶກໃນຄັ້ງນີ້ ນຳໄປໃຊ້ຈັດຕັ້ງປະຕິບັດ ຜັນຂະຫຍາຍກັບວຽກງານຕົວຈິງ ໃຫ້ສ່ວຍສາອາກອນໃນຂັ້ນຂອງຕົນໃຫ້ດີຂຶ້ນ ໃນການບໍລິການຜູ້ເສຍອາກອນ, ມີຄວາມເຂົ້າໃຈ ແລະ ສາມາດແຈ້ງມອບພັນທະໃຫ້ຖືກຕ້ອງ, ພ້ອມກັບສາມາດຝຶກສອນໃຫ້ຜູ້ເສຍອາກອນສາມາດແຈ້ງມອບພັນທະໂດຍຕົນເອງໃຫ້ໄດ້ຫຼາຍຂຶ້ນ.